ສະບາຍດີເພື່ອນໆ ຈາກກາລີຟາມເນາະ, ມື້ນີ້ກໍຊິເອົາໄຂ່ເຂົ້າຕູ້ເນາະ, ຕູ້ 352 ໜ່ວຍກັບຕູ້ 1000 ໜ່ວຍເຈົ້າເນາະ. ຕູ້ 1000 ໜ່ວຍນີ້ກໍຟັກປະຈຳປັດຈຸບັນ ແຕ່ວ່າກໍຊິເອົາເຂົ້າເນາະ. ມີໄຂ່ເປັດແດ່ ແລ້ວກໍມີໄຂ່ໄກ່, ໄຂ່ໄກ່ບາງສ່ວນກໍໃສ່ຕູ້ຢູ່ຂ້າງນອກນຳເຈົ້າເນາະ. ສຳລັບທ່ານໃດລ້ຽງເປັດລ້ຽງໄກ່ເນາະ ທັກມາຫາອາລີຟາມເດີເຈົ້າເດີ, ຢາກໃສ່ຕູ້ຟັກໄຂ່ ເພາະວ່າອາລີຟາມນີ້ກໍໃສ່ມາບັກດົນໆ, ຕູ້ອັນນີ້ຕັ້ງແຕ່ເລີ່ມຕົ້ນເຈົ້າເນາະ. ຕູ້ 1000 ນີ້ກໍໄລຍະໜຶ່ງແລ້ວກໍມາເຮັດຕູ້ 1000 ເຈົ້າເນາະ. ໃນສ່ວນຂອງອັນນັ້ນ ຟັກໄຂ່ເປັດໄຂ່ໄກ່ ອາລີຟາມກໍຟັກມາຕະຫຼອດ, ນົກກະຈອກເທດກໍຟັກຂາຍຄືກັນເດີເຈົ້າເດີ. ໂອເຄ ດຽວຊິພາມາເອົາເຂົ້າຕູ້ຟັກໄຂ່ກ່ອນ. ແລ້ວກໍຊິປະມານນີ້ເຈົ້າເນາະ, 1000 ໜ່ວຍກໍພໍດີເກືອບເຕັມເຈົ້າ, ຍັງໜ້ອຍໜຶ່ງ ຍັງຊ່ອງວ່າງໜ້ອຍໜຶ່ງ. ອັນນີ້ແມ່ນ 352 ໜ່ວຍເຈົ້າເນາະ.